ໃນວັນທີ 24 ມິຖຸນາ 2026 ກົມສ່ວຍສາອາກອນ ກະຊວງການເງິນ ໄດ້ຈັດກອງປະຊຸມເຜີຍແຜ່ບົດລາຍງານການປະເມີນຄວາມສ່ຽງລະດັບຊາດ ດ້ານຄວາມສ່ຽງດ້ານອາຊະຍາກຳທີ່ກ່ຽວຂ້ອງກັບອາກອນ ແລະ ການຟອກເງິນ ຂຶ້ນທີ່ແຂວງອຸດົມໄຊ ໂດຍການເປັນປະທານຂອງທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ມີຕາງໜ້າຈາກກົມສ່ວຍສາອາກອນ, ສຳນັກງານຂໍ້ມູນຕ້ານການຟອກເງິນ, ທະນາຄານແຫ່ງ ສປປ ລາວ ພາກເໜືອ, ແຂວງອຸດົມໄຊ, ສ່ວຍສາອາກອນປະຈຳແຂວງອຸດົມໄຊ, ຜົ້ງສາລີ, ບໍ່ແກ້ວ, ຫຼວງນ້ຳທາ, ຫຼວງພະບາງ ແລະ ແຂວງໄຊຍະບູລີ ເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ເພື່ອສ້າງຄວາມຮັບຮູ້ ແລະ ຄວາມເຂົ້າໃຈໃຫ້ເຈົ້າໜ້າທີ່ສ່ວຍສາອາກອນ ໃນການວາງມາດຕະການສະກັດກັ້ນການຕ້ານການຟອກເງິນ, ການສະໜອງທຶນໃຫ້ແກ່ການກໍ່ການຮ້າຍ ແລະ ສິ່ງທ້າທາຍທີ່ຍັງຄົງຄ້າງ. ພ້ອມນີ້ຈະໄດ້ຮັບຟັງຜົນການປະເມີນຄວາມສ່ຽງດ້ານອາຊະຍາກຳທີ່ກ່ຽວຂ້ອງກັບອາກອນ ແລະ ການຟອກເງິນ, ບາງເຕັກນິກກ່ຽວກັບການຕ້ານ, ສະກັດກັ້ນ ແລະ ນິຕິກຳທີ່ກ່ຽວຂ້ອງ ເຊັ່ນ ຄຳສັ່ງວ່າດ້ວຍການດຳເນີນຄະດີຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍ, ການໂອນລາຄາ, ການແລກປ່ຽນຂໍ້ມູນກັບຕ່າງປະເທດ, ການນຳໃຊ້ມາດຕະການທາງອາຍາເຂົ້າໃນການລົງໂທດຜູ້ລະເມີດອາກອນ ກໍຄືບັນຫາອາຊະຍາກຳທາງດ້ານອາກອນ, ໂດຍສະເພາະແມ່ນການຫຼົບຫຼີກພາສີອາກອນ ແລະ ການຟອກເງິນ ແມ່ນໄພຂົ່ມຂູ່ທີ່ຮ້າຍແຮງຕໍ່ສະຖຽນລະພາບທາງດ້ານການເງິນ ແລະ ເສດຖະກິດຂອງປະເທດເຮົາ. ໂອກາດນີ້ ທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ໄດ້ມີຄຳເຫັນໃຫ້ບັນດາທ່ານກຳໄດ້ເນື້ອໃນ ເຂົ້າໃຈເຖິງໄພຂົ່ມຂູ່ ແລະ ລະບົບອາກອນໃນແຕ່ລະປະເພດ ເຊັ່ນ ອາກອນກຳໄລ ແລະ ອາກອນມູນຄ່າເພີ່ມ, ອາກອນລາຍໄດ້ບຸກຄົນ ເພື່ອປະກອບຄຳຄິດຄຳເຫັນໃນການຮ່ວມກັນສ້າງແຜນປະຕິບັດງານໃນຕໍ່ໜ້າ ໃຫ້ສາມາດແກ້ໄຂບັນຫາການຫຼົບຫຼີກອາກອນ ແລະ ການຟອກເງິນໄດ້ຢ່າງເປັນຮູບປະທຳ, ການຫັນເປັນທັນສະໄໝ, ສຸມໃສ່ການນຳໃຊ້ລະບົບ Tax List ແລະ e-Tax Invoice ເພື່ອຫຼຸດຜ່ອນຄວາມສ່ຽງໃນການແຈ້ງອາກອນບໍ່ຖືກຕ້ອງ. ພ້ອມນີ້ໃຫ້ທຸກພາກສ່ວນເປັນເຈົ້າການໃນການກວດກາ, ຕິດຕາມ ແລະ ແກ້ໄຂຜົນການປະເມີນຕາມບົດລາຍງານຂອງຄະນະຮັບຜິດຊອບໃຫ້ສຳເລັດ, ນຳເອົາວຽກງານດັ່ງກ່າວຈັດເຂົ້າເປັນແຜນງານ, ແຜນຄົນ, ແຜນເງິນ ໃຫ້ໄດ້ດຳເນີນງານຢ່າງເປັນປົກກະຕິ, ຄຽງຄູ່ກັບວຽກງານວິຊາສະເພາະຂອງຕົນ.